ຮັລໂຫຼ ສະບາຍດີນ້ອງໆນັກຮຽນເບິດທຸກຄົນ, ມາພົບກັບອາຈານອີກແລ້ວກັບວິຊາເຄມີສາດ, ເຊິ່ງມື້ນີ້ເຮົາຈະມາແກ້ບົດສອບເສັງ ມວສ ຫຼືວ່າບົດສອບເສັງເຂົ້າແພດສາດນັ້ນເອງ. ເຊິ່ງອາຈານຈະເລີ່ມຈາກປີ 2020 ຫາປີປັດຈຸບັນ ກໍຄື 5 ປີຄືນຫຼັງ, ເລີ່ມຈາກສົກຮຽນ 2020-2021 ຫາ 2024-2025. ເຮົາມາເລີ່ມກັນເລີຍ. ເລີ່ມຈາກຂໍ້ທີ 42 ເດີ. ເນື່ອງຈາກວ່າການເສັງເຂົ້າແພດສາດແມ່ນຈະມີທັງໝົດແມ່ນ 60 ຂໍ້, ມີວິຊາຄະນິດສາດ 10 ຂໍ້, ມີເຄມີ ແລະ ພາສາອັງກິດ 15 ຂໍ້, ແລ້ວກະຈະມີວິຊາຊີວະປະມານ 20 ຂໍ້, ເຊິ່ງອາດຈະຄາດເຄື່ອນກໍໄດ້, ອາດຈະມີເຄມີ 16 17 ຂໍ້ ແບບນີ້ກໍເປັນໄດ້. ມາເລີ່ມກັນເລີຍ, ເລີ່ມຈາກຂໍ້ທີ 42. ເຂົາຈະບອກວ່າຈົ່ງອ່ານຊື່ຂອງທາດຮູບນີ້ຕາມລະບົບ IUPAC ກໍຄືອ່ານຊື່ຕາມລະບົບສາກົນນັ້ນແຫຼະ. ເຮົາມາເບິ່ງ ຢູ່ໃນນີ້ ຖ້ານ້ອງໆສັງເກດເບິ່ງ ມັນຈະມີຈຸດກຳນົດຢູ່ສອງໂຕ ກໍຄືອົກຊີເຈນ ແລະກະພັນທະຄູ່ລະຫວ່າງກາບອນ. ເຊິ່ງຢູ່ໃນນີ້ ຖ້ານ້ອງໆສັງເກດເບິ່ງຊື່ທີ່ເຂົາເຈົ້າອ່ານແມ່ນ ມັນຈະເປັນທາດປະສົມຫຍັງ? ທາດປະສົມເຊຕອນທີ່ຢູ່ກັບຫຍັງ? ທາດປະສົມອັນແກນ ແມ່ນບໍ່? ເຊິ່ງມັນຈະລົງທ້າຍດ້ວຍຄຳວ່າອອນທັງເບິດເລີຍ. ເຊິ່ງເຮົາກໍໄປເບິ່ງ ໄປເລີ່ມຈາກຈຸດກຳນົດກັນ. ແນ່ນອນເຮົາຈະຕ້ອງນັບ ຫຼືວ່າໝາຍຕຳແໜ່ງທີໜຶ່ງໄວ້ໃກ້ຈຸດກຳນົດທີ່ສຸດ ກໍຄືນັບເລີ່ມຈາກເບື້ອງຂວາມືໄປເບື້ອງຊ້າຍມື ໜຶ່ງ ສອງ ແມ່ນບໍ່? ສາມ ສີ່ ຫ້າ ຫົກ ເຈັດ ແປດ. ແປດ ຕ້ອງມີຄຳວ່າອົກ ເຊິ່ງຢູ່ໃນນີ້ທຸກໂຕມີຄຳວ່າອົກເບິດເລີຍ ແມ່ນບໍ່? ບາດນີ້ເຮົາໄປເບິ່ງ ຢູ່ໃນນີ້ເຂົາເຈົ້າອ່ານວ່າ ອົກແຕນ ອົກແຕນ ອົກຕານອນ. ອົກຕານອນ ເຮົາຄວນຈະຕັດອົກຕີນ ແລະ ອົກຕານອນອອກ ເພາະຫຍັງຮູ້ບໍ່? ອົກຕານອນກໍຄືຈະຕ້ອງບໍ່ມີພັນທະຄູ່ລະຫວ່າງກາບອນ ແມ່ນບໍ່? ແລະ ອົກຕີນກໍຄືຈະມີພັນທະສາມນັ້ນເອງ. ດັ່ງນັ້ນ ຊ້ອຍທີ່ຄວນຈະເລືອກຄືຊ້ອຍ A ແລະ ຊ້ອຍ B. ເຮົາມາເບິ່ງກັນ. ຊ້ອຍ A ອ່ານວ່າ ອົກແຕນເຈັດອອນ. ຊ້ອຍ A ເປັນຊ້ອຍທີ່ບໍ່ຖືກ ເພາະວ່າຫຍັງ? ເຂົາເຈົ້າລືມໝາຍຕຳແໜ່ງ ຫຼືວ່າໝາຍຈຸດກຳນົດໄວ້ຕຳແໜ່ງທີ່ນ້ອຍທີ່ສຸດ. ດັ່ງນັ້ນ ຂໍ້ທີ່ຖືກຕ້ອງທີ່ສຸດໃນນີ້ຈຶ່ງເປັນຂໍ້ C ຫຼື ຊ້ອຍ C ກໍຄື ສາມອົກແຕນສອງອອນ. ສາມອົກແຕນກໍຄືພັນທະຄູ່ຢູ່ລຳດັບກາບອນທີສາມ ແລະ O ທີ່ເປັນຈຸດກຳນົດຂອງເຊຕອນຢູ່ຕຳແໜ່ງທີສອງ ເຮົາກໍເລີຍອ່ານວ່າ ສາມອົກແຕນສອງອອນນັ້ນເອງ. ໄປຕໍ່ຂໍ້ຖັດໄປ ຂໍ້ 34 ຫົວໜ່ວຍວັດແທກອັດຕາການເກີດປະຕິກິລິຍາທີ່ນິຍົມໃຊ້ແມ່ນຫົວໜ່ວຍໃດ? ກໍຄືຕ້ອງເປັນຫຍັງ? ຄວາມຈິງຄືເຮົາໃຊ້ຫຼາຍຫົວໜ່ວຍແຮງແມ່ນບໍ່? ແຕ່ຫົວໜ່ວຍທີ່ເຮົາມັກໃຊ້ເປັນໂມນຕໍ່ລິດຕໍ່ວິນາທີ ແມ່ນບໍ່? ໄປຂໍ້ຖັດໄປ ຂໍ້ທີ 44 ນ້ຳສົ້ມສາຍຊູ 50 ກຣາມ ມີອາຊິດອາເຊຕິກຢູ່ 4 ກຣາມ 4 ກຣາມ. ຖ້ານຳນ້ຳສົ້ມສາຍຊູທີ່ມີຄວາມໜາແໜ້ນ 1.13 ກຣາມຕໍ່ເດຊິແມັດກ້ອນ, ນ້ຳສົ້ມສາຍຊູນີ້ມີຄວາມເຂັ້ມຂຸ້ນເປັນສ່ວນຮ້ອຍໂດຍມວນສານຕໍ່ບໍລິມາດ ຕໍ່ປະລິມານເທົ່າໃດ? ຕໍ່ບໍລິມາດ ຫຼືວ່າຕໍ່ປະລິມານນັ້ນແຫຼະ ເທົ່າໃດ ແມ່ນບໍ່? ເຮົາມາເບິ່ງນຳກັນ. ສິ່ງທີ່ເຮົາຮູ້ຄືເຮົາຮູ້ຫຍັງ? ຮູ້ຫຍັງໃນຂໍ້ນີ້? ມວນສານ ແມ່ນບໍ່? ເຮົາຮູ້ມວນສານຂອງຫຍັງ? ນ້ຳສົ້ມສາຍຊູ. ເຮົາຮູ້ມວນສານຂອງນ້ຳສົ້ມສາຍຊູ. ອາຈານໃສ່ວ່າ ເຮົາຮູ້ M ລໍເດີ M ຂອງທາດລະລາຍ 50 ກຣາມ. ເຮົາຮູ້ຫຍັງ? M ຖືກ ອາດຈະໃສ່ເປັນ M1 M ຖືກ 4 ກຣາມ ແມ່ນບໍ່? ຮູ້ຫຍັງອີກ? ຄວາມໜາແໜ້ນ D ນັ້ນເອງ ເທົ່າ 1.13 ກຣາມຕໍ່ dcm ແມ່ນບໍ່? ເຮົາຮູ້ຫຍັງອີກ? ເບິດແລ້ວແມ່ນບໍ່? ເຮົາຊອກຫາຫຍັງນີ້? ຊອກຫາຫຍັງ? V ແມ່ນບໍ່? ບໍ່ແມ່ນຊອກຫາ V ຊິ ຕ້ອງແມ່ນຊອກຫາ ຊອກເປີເຊັນ M ຕໍ່ V ວ່າເທົ່າເທົ່າໃດ ແມ່ນບໍ່? ເຮົາມາເລີ່ມ ສູດການຊອກຫາເປີເຊັນໂດຍ M ຕໍ່ V ຈະຕ້ອງເທົ່າກັບຫຍັງ? M ຂອງທາດຖືກລະລາຍຫານໃຫ້ V ຂອງທາດລະລາຍ ແລ້ວຄູນດ້ວຍ 100 ແມ່ນບໍ່? M ຂອງທາດຖືກລະລາຍເຮົາມີແລ້ວຫຼືຍັງ? ແນ່ນອນເຮົາມີແລ້ວ ແມ່ນບໍ່? ນີ້ 4 ກຣາມ. ບັດນີ້ສິ່ງທີ່ເຮົາຍັງບໍ່ມີຫຍັງ? V ຂອງທາດລະລາຍ, V ຂອງທາດລະລາຍ ເຊິ່ງເຮົາສາມາດຊອກ V ຂອງທາດລະລາຍໄດ້ ແມ່ນບໍ່? V ອາຈານຂຽນວ່າ ຊອກ V ຈາກ D ເທົ່າ M ສ່ວນ V. ດັ່ງນັ້ນ V ຈະຕ້ອງເທົ່າ M ຫານໃຫ້ D ແມ່ນຫຼືບໍ່ແມ່ນ? 50 ຫານໃຫ້ເທົ່າໃດ? 50 ຫານໃຫ້ 1.13 ເທົ່າເທົ່າໃດ? 50 ຫານ 1.13 44.24 ແມ່ນບໍ່? ສີ່ຫຍັງລະ? ຊັງຕີແມັດ 3 ແມ່ນບໍ່? ບັດນີ້ເຮົາແທນໃສ່ສູດ ແທນເປີເຊັນຈະເທົ່າກັບ M ຄື 4 ກຣາມ ຫານໃຫ້ຫຍັງ? 44.24 ຊັງຕີແມັດ 3 ແມ່ນບໍ່? ຄູນດ້ວຍ 100 ເທົ່າເທົ່າໃດ? 9.04 ເປີເຊັນ ໂດຍ M ຕໍ່ V ນັ້ນເອງ. ຄຳຕອບໃດຖືກບາດນີ້? ຊ້ອຍ C ແມ່ນບໍ່? ຊ້ອຍ C ຖືກຕ້ອງ. ໂອເຄ ດຽວເຮົາໄປຂໍ້ຖັດໄປ. ໃຜທີ່ຮູ້ສຶກວ່າມັນໄວເກີນໄປ ເຮົາສາມາດກົດຄ້າງໄວ້ເພື່ອເບິ່ງລາຍລະອຽດ. ເຮົາໄປຕໍ່ຂໍ້ຖັດໄປ ຂໍ້ 45 ທາດລະລາຍອາຊິດຊູນຟູຣິກເຂັ້ມຂຸ້ນ 0.0125 ໂມນຕໍ່ເດຊີແມັດກ້ອນ ປະລິມານປະຕິກິລິຍາພໍດີກັບທາດລະລາຍກາລີຮີດຣອກຊິດທີ່ມີຄວາມເຂັ້ມຂຸ້ນ 0.02 ໂມນຕໍ່ລິດ ຈຳນວນ 50 ຊັງຕີແມັດ 3 ຈົ່ງຊອກຫາປະລິມານຂອງອາຊິດຊູນຟູຣິກທີ່ໃຊ້. ເມື່ອມີອາຊິດປະຕິກິລິຍາກັບບາເຊີ ມັນຈະເປັນຫຍັງ? ເປັນການໄຕເຕດ ແມ່ນບໍ່? ເຮົາມາຂຽນສິ່ງທີ່ເຮົາຮູ້ກັນ. A ຈຳນວນຮີໂດຣເຊນຂອງອາຊິດເທົ່າກັບ 2 ເຫັນບໍ່? H2 C ຂອງ A ເທົ່າກັບ 0.0125 ໂມນຕໍ່ລິດ. V ຂອງ A ຄືໂຕທີ່ເຮົາຕ້ອງການຮູ້ວ່າ V ມັນເທົ່າເທົ່າໃດ ແມ່ນບໍ່? B ເທົ່າກັບ 1 1 ຢູ່ໃສ? B ກໍຄືຈຳນວນ OH ຂອງບາເຊີນັ້ນເອງ. ຄວາມເຂັ້ມຂຸ້ນ C ຂອງ B ຈະເທົ່າກັບ 0.02 ໂມນຕໍ່ລິດ. ຈຳນວນບໍລິມາດ VB ເທົ່າກັບ 50 ຊັງຕີແມັດ 3. ເຮົາມາເບິ່ງສູດຂອງການໄຕເຕດ ຈາກ A CA VA ເທົ່າ B CB VB ເຮົາຈະໄດ້ວ່າ V ຂອງ A ນັ້ນຕ້ອງໄດ້ຈາກ B ຄູນໃຫ້ CB ຄູນໃຫ້ VB ແລ້ວສ່ວນໃຫ້ A ຄູນດ້ວຍຫຍັງ? ຄູນດ້ວຍ CA ແມ່ນບໍ່? ຖ້າເຮົາແທນຄ່າໃສ່ ເຮົາຈະໄດ້ 1 ຄູນໃຫ້ 0.02 ແມ່ນບໍ່? ແລະ ຄູນດ້ວຍ 50 ສ່ວນໃຫ້ຫຍັງ? ສ່ວນໃຫ້ 2 ຄູນດ້ວຍ 0.125 VA ເທົ່າກັບ 1 ສ່ວນໃຫ້ 1 ສ່ວນໃຫ້ 0.025 ເທົ່າກັບ 40 ແມ່ນບໍ່? 40 ຫຍັງ? 40 ຊັງຕີແມັດ 3. ໂອເຄ ດັ່ງນັ້ນຄຳຕອບທີ່ຖືກຕ້ອງຈຶ່ງເປັນຊ້ອຍ A. ເຮົາໄປເບິ່ງຂໍ້ຖັດໄປ ຂໍ້ທີ 46. ຂໍ້ທີ 46 ຄຳຖາມຖາມວ່າ ອາຊິດນິຕິກເປັນອາຊິດແຮງ ຖ້າອາຊິດມີ 0.3 ໂມນ ລະລາຍໃນນ້ຳ 600 ຊັງຕີແມັດ 3 ຄວາມເຂັ້ມຂຸ້ນຂອງໄຮໂດຣນຽມໄອອອນຈະເປັນຈັກໂມນຕໍ່ເດຊີແມັດກ້ອນ? ເຮົາຮູ້ຫຍັງແດ່ໃນນີ້? ຮູ້ວ່າອາຊິດນີ້ມີທັງໝົດແມ່ນ 0.3 ໂມນ ກໍຄືຮູ້ N ນັ້ນເອງ N ເທົ່າ 0.3 ໂມນ ແມ່ນບໍ່? V ບໍລິມາດເທົ່າກັບ 600 ຊັງຕີແມັດ 3. ບັງເອີນວ່າອາຊິດນີ້ເປັນອາຊິດແຮງ. ອາຊິດແຮງມີຄວາມໝາຍແນວໃດ? ອາຊິດແຮງກໍຄືອາຊິດທີ່ແຕກໂຕໄດ້ 100% ມີໄຮໂດຣນຽມໄອອອນເທົ່າກັບຄວາມເຂັ້ມຂຸ້ນຂອງອາຊິດຕົວນັ້ນເລີຍ. ເຮົາເອີ້ນອາຊິດທີ່ເປັນແບບນີ້ວ່າອາຊິດແຮງ. ດັ່ງນັ້ນ ເມື່ອໃດກໍຢ່າທີ່ເຮົາຮູ້ຄວາມເຂັ້ມຂຸ້ນຂອງອາຊິດຕົວນີ້ ແນ່ນອນເຮົາຮູ້ໄຮໂດຣນຽມໄອອອນ ແມ່ນບໍ່? ຊອກ C ຂອງອາຊິດຕົວນີ້ ຈາກ N ເທົ່າ CV ສ່ວນ 1000. ດັ່ງນັ້ນ C ຈະຕ້ອງເທົ່າ N ຄູນ 1000 ແລ້ວຫານໃຫ້ V ກໍຈະເປັນ 0.3 ໂມນຄູນດ້ວຍ 1000 ແລ້ວຫານໃຫ້ 600 ແມ່ນບໍ່? ມັນກໍຈະເປັນເທົ່າໃດ? 30 ຫານ 6 ບໍ່ແມ່ນ 30 ຫານ 6 ສິ 3 ຫານ 6 ແມ່ນບໍ່? 0.3 ຄູນ 10 ກໍເປັນ 3 ສ່ວນ 6 ເທົ່າ 0.5 ໂມນຕໍ່ເດຊີແມັດກ້ອນນັ້ນເອງ. ຂໍ້ໃດຖືກບາດນີ້? ຊ້ອຍ D ແມ່ນບໍ່? ເຮົາໄປຕໍ່ຂໍ້ຖັດໄປ. ສູດໂມເລກຸນຂອງມັງການ 4 ອົກຊິດແມ່ນ ໂອ້ຍ ອັນນີ້ຈິບຈ້ອຍແມ່ນບໍ່? ຊ້ອຍໃດຖືກ? ຊ້ອຍ A ແມ່ນບໍ່? ຮູ້ໄດ້ຈັ່ງໃດອາຈານ? ແນ່ນອນ ກ່ອນທີ່ເຮົາຈະຮູ້ວ່າມັງການມີຄ່າເຄມີເທົ່າໃດ ເຮົາຕ້ອງຮູ້ກ່ອນວ່າໂຕທີ່ມັງການຢູ່ນຳຫັ້ນມັນມີຄ່າເຄມີເທົ່າໃດ ກໍຄືອົກຊີເຈນນັ້ນເອງ. ອົກຊີເຈນຄ່າເຄມີ -2 ແມ່ນບໍ່? ອັນນີ້ຈຶ່ງເປັນບວກ 6 ເຈີ -6 -6 ໄດ້ຈາກໃສ? -2 ຂອງອົກຊີເຈນຄູນໃຫ້ 3 ທີ່ເປັນຈຳນວນອະຕອມ. ອັນນີ້ຈຶ່ງເປັນບວກຫຍັງ? ບວກ 3 ບວກ 2 ໂຕນີ້ຈຶ່ງເປັນບວກ 4. ຄຳຖາມຄື ສູດໂມເລກຸນຂອງທາດແມກມັງການິດອົກຊິດ ທາດມັງການອົກຊິດດີບໍ່ເນາະ ທີ່ມີຄ່າເຄມີເທົ່າ 4 ແມ່ນຂໍ້ໃດ? ຄຳຕອບຄືຊ້ອຍ A. ທາດລະລາຍອາຊິດ X ເຂັ້ມຂຸ້ນ 0.1 ໂມນ ແລະ ມີ pH ເທົ່າກັບ 0.8 ແລະ ທາດລະລາຍອາຊິດ Y ທີ່ເຂັ້ມຂຸ້ນ 0.1 ໂມນ ມີ pH ເທົ່າກັບ 9 ທາດດ່າງໃດແຮງກວ່າກັນ? ທາດດ່າງໃດແຮງກວ່າກັນ? ຖ້າຄວາມເປັນດ່າງກໍຄືຕ້ອງແມ່ນຫຍັງ? ຕ້ອງມີ pH ຫຼາຍກວ່າ, ມີຄວາມເປັນດ່າງຫຼາຍກວ່າ, ກໍຕ້ອງເປັນຊ້ອຍ C. ຂໍ້ 49 ຈົ່ງຊອກຫາຄ່າມວນສານອະຕອມສະເລ່ຍຂອງ M ເຊິ່ງມີສອງອີໂຊໂຕບ. ອີໂຊໂຕບທຳອິດມີຮ້ອຍລະ 20 ມີມວນສານເທົ່າ 54 ແລະ ອີໂຊໂຕບທີສອງມີຮ້ອຍລະ 80 ມີມວນສານອະຕອມເທົ່າ 56. ຮູ້ຫຍັງ? ເປີເຊັນ 1 ເທົ່າກັບ 20% M1 ເທົ່າກັບ 54 ເປີເຊັນທີສອງເທົ່າກັບ 80% ແມ່ນບໍ່? M2 ເທົ່າກັບ 56. ຊອກຫາ M ສະເລ່ຍ, ຊອກຫາ M ສະເລ່ຍ, ຊອກຫາ M ສະເລ່ຍ. ຈາກ M ສະເລ່ຍນະ ເທົ່າກັບຫຍັງ? ຜົນບວກຂອງເປີເຊັນຄູນດ້ວຍມວນສານຂອງໄອໂຊໂຕບ ແມ່ນບໍ່? ແລ້ວສ່ວນໃຫ້ 100. ດັ່ງນັ້ນເຮົາແທນໃສ່ສູດເລີຍ M ສະເລ່ຍ M ສະເລ່ຍຂອງເຮົາຈະເທົ່າເປີເຊັນຕົວທີໜຶ່ງກໍຄື 20% ຄູນດ້ວຍມວນສານຕົວທີໜຶ່ງຄື 54 ບວກໃຫ້ເປີເຊັນທີສອງຄື 80 ຄູນດ້ວຍ 56 ແມ່ນບໍ່? ແລ້ວຫານໃຫ້ 100. 54 ຄູນ 20 ເທົ່າ 1080. 80 ຄູນ 56 80 ຄູນ 56 ເທົ່າ 4480 ເອົາບວກ ຫານ 100 ເນາະ 45.88 ບໍ່ມີ ຫຼືຄູນຜິດ 54 ຄູນ 20 ຫຼືສູນ ອໍ ບວກ 44 556 ຫານ 100 ຄວາມຈິງຕົວນີ້ຈະຕ້ອງເທົ່າກັບ 55.6 ມີບໍ່ 55.6 ຊ້ອຍ A ແມ່ນບໍ່? ຊ້ອຍ A 55.6 ໂອເຄ ແລ້ວໄປສຳລັບການຊອກຫາມວນສານອະຕອມສະເລ່ຍ ເຊິ່ງບາງເທື່ອເຂົາເຈົ້າອາດຈະຊອກຫາເປີເຊັນ ຫຼືວ່າຊອກຫາມວນສານຂອງຕົວທີໜຶ່ງ ຫຼືຕົວທີສອງກໍເປັນໄດ້. ຂໍ້ທີ 50 ຂໍ້ທີ 50 ຄຳຖາມຖາມວ່າ ການດຸ່ນດ່ຽງທາງເຄມີໝາຍເຖິງຫຍັງ? ໝາຍເຖິງຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ແລະ ຜະລິດຕະພັນຄົງທີ່ ແມ່ນປະ? ຕໍ່ຂໍ້ຖັດໄປ ຂໍ້ 51 ເມື່ອເຜົາສອງໂມເລກຸນຂອງນາຕຣຽມຮີໂດຣຄາໂບນາດ ຜະລິດຕະພັນທີ່ເກີດຂຶ້ນແມ່ນຕົວໃດ? ເຜົາກໍຄືເອົາຕົວນີ້ມາຜ່ານຄວາມຮ້ອນ ແມ່ນບໍ່? ແນ່ນອນເຮົາຈະໄດ້ຫຍັງ? ນາຕຣຽມຄາໂບນາດບວກໃຫ້ H2O ບວກໃຫ້ CO2 ເຮົາຕ້ອງຊັ່ງຊາເບິ່ງ ຮີໂດຣເຊນສອງ ຄາບອນສອງ ໂອສອງ ສາມ ຫົກ ສະແດງວ່າຂໍ້ຊ້ອຍໃດຖືກ? ຊ້ອຍ A ຖືກ ເພາະວ່າຊັ່ງຊາສົມຜົນຖືກ ແມ່ນບໍ່? ຄວາມຈິງຖ້າເຮົາເບິ່ງຊັ່ງຊານະ ມັນຈະມີຊ້ອຍ A ກັບຊ້ອຍ D ແຕ່ວ່າຊ້ອຍ D ຫັ້ນຜິດ ເພາະວ່າເຂົາເຈົ້າຊັ່ງຊາຄາບອນໄດອອກໄຊຫັ້ນມີສອງໂມເລກຸນ ມັນກໍເລີຍຜິດ. ຂໍ້ 52 ສັນຍະລັກຂອງ Kp ແລະ Kc ໝາຍເຖິງຫຍັງ? ກໍຄືຄ່າຄົງທີ່ດຸ່ນດ່ຽງທີ່ໄດ້ຈາກຄວາມດັນ ແລະກະຄ່າຄົງທີ່ດຸ່ນດ່ຽງທີ່ໄດ້ຈາກຄວາມເຂັ້ມຂຸ້ນນັ້ນເອງ ບໍ່? ຂໍ້ທີ 53 ຖ້າຕ້ອງການປຸງແຕ່ງອາຊິດຄລໍຮີດຣິກ 1 ໂມນ ຈຳນວນ 50 ຊັງຕີແມັດ 3 ຈາກທາດລະລາຍອາຊິດຄລໍຮີດຣິກ 4 ໂມນຕໍ່ລິດ ຈະຕ້ອງຕື່ມນ້ຳເທົ່າໃດຊັງຕີແມັດ 3 ຈຶ່ງຈະໄດ້ທາດລະລາຍ 1 ໂມນຕໍ່ລິດ ຈຳນວນ 50 ຊັງຕີແມັດ 3? ຟັງຄຳຖາມດີ ເຂົາເຈົ້າມີອາຊິດຄລໍຮີດຣິກຫັ້ນແມ່ນ 4 ໂມນຕໍ່ລິດ ເຂົາເຈົ້າບໍ່ຮູ້ວ່າປະລິມານເລີ່ມຕົ້ນຂອງອາຊິດມີເທົ່າໃດ ແຕ່ເຂົາເຈົ້າຖາມຊ້ອນກັນ ຄືຖາມວ່າຕື່ມນ້ຳເທົ່າໃດ. ເຮົາຈະຮູ້ວ່າເຮົາຕື່ມນ້ຳເທົ່າໃດ ເຮົາກໍຕ້ອງຮູ້ກ່ອນວ່າປະລິມານເລີ່ມຕົ້ນມັນເທົ່າໃດ ແມ່ນບໍ່? ເຮົາຈຶ່ງໄປຊອກຮູ້ ຮູ້ຫຍັງ? C1 ເທົ່າໃດ? 4 ໂມນຕໍ່ລິດ. C2 1 ໂມນຕໍ່ລິດ. V2 ເທົ່າ 50 ຊັງຕີແມັດ 3. V1 ບໍ່ຮູ້ ແມ່ນບໍ່? V ນ້ຳ V ນ້ຳນີ້ແຫຼະຄືສິ່ງທີ່ເຂົາຕ້ອງການ. V1 ກັບ V ນ້ຳບໍ່ແມ່ນອັນດຽວກັນເດີ. V1 ຄືບໍລິມາດທີໜຶ່ງ ສ່ວນ V ນ້ຳ ບໍລິມາດຂອງນ້ຳ. ບໍລິມາດຂອງນ້ຳນີ້ໄດ້ຈາກປະລິມານທີສອງລົບໃຫ້ປະລິມານທີໜຶ່ງ ແລ້ວເປັນປະລິມານຂອງນ້ຳ. ດັ່ງນັ້ນ ເຮົາຕ້ອງໄປຊອກຫາ V1 ກ່ອນ. V1 ເທົ່າໃດ? C2 V2 ສ່ວນໃຫ້ C1. C2 ເທົ່າ 1 ຄູນ 50 ຫານໃຫ້ 4 ອອກເທົ່າໃດ? 12.5 ຊັງຕີແມັດ 3. V ນ້ຳກໍຈະເທົ່າ V2 ຄື 50 ລົບໃຫ້ V1 ຄື 12.5 ເທົ່າກັບ 37.5 ຊັງຕີແມັດ 3 ນັ້ນເອງ. ຊ້ອຍໃດຖືກ? ຊ້ອຍ C ຖືກຕ້ອງ ແມ່ນບໍ່? ໂອເຄ ເຮົາມາເບິ່ງຂໍ້ຖັດໄປຄືຂໍ້ 54. ຄຳຖາມມີຢູ່ວ່າ ອາຊິດອ່ອນອາໂປຣຕິກຊະນິດໜຶ່ງແຕກໂຕໄດ້ 0.5% ທາດສານລະລາຍອາຊີນີເຂັ້ມຂຸ້ນ 0.5 ໂມນ ຈຳນວນ 600 ຊັງຕີແມັດ 3 ຈະມີຄວາມເຂັ້ມຂຸ້ນຂອງໄຮໂດຣນຽມໄອອອນເທົ່າກັບເທົ່າໃດ? ຂໍ້ນີ້ຊອກຫາຫຍັງ? ຊອກຫາຄວາມເຂັ້ມຂຸ້ນຂອງໄຮໂດຣນຽມໄອອອນ ຫຼືວ່າ H3O ບວກ ແມ່ນບໍ່? ເຮົາມາເບິ່ງສິ່ງທີ່ເຮົາຮູ້ກັນ. ໜຶ່ງ ເຮົາຮູ້ຫຍັງ? ເປີເຊັນການແຕກໂຕຂອງອາຊິດນີ້ເທົ່າກັບ 0.5%. ທາດລະລາຍນີ້ ອາຊິດນີ້ເຂັ້ມຂຸ້ນເທົ່າໃດ? 0.5 ໂມນຕໍ່ລິດ. ບໍລິມາດມີເທົ່າໃດ? ບໍລິມາດ V ເທົ່າ 600 ຊັງຕີແມັດ 600 ຊັງຕີແມັດ 3 ແມ່ນບໍ່? ສິ່ງທີ່ເຮົາຊອກຫາຄືຊອກຫາຫຍັງ? ໄຮໂດຣນຽມໄອອອນ. ເຮົາມາເບິ່ງການຊອກຫາໄຮໂດຣນຽມໄອອອນ H3O ບວກ ຈະເທົ່າກັບ ອາຈານຂຽນຈາກສູດກ່ອນແລ້ວກັນ. ຈາກສູດ ເປີເຊັນເທົ່າ H3O ບວກ ແມ່ນບໍ່? ສ່ວນໃຫ້ Ca ແລ້ວຄູນດ້ວຍ 100. ເຮົາຮູ້ຫຍັງແດ່? ເຮົາຮູ້ເກືອບໝົດ. ເຮົາສາມາດໄລ່ໄຮໂດຣນຽມໄອອອນໄດ້ເລີຍ ໄດ້ຈາກຫຍັງ? H3O ບວກ ຈະຕ້ອງເທົ່າກັບຫຍັງ? ເປີເຊັນຄູນໃຫ້ Ca ແລ້ວສ່ວນໃຫ້ 100 ນັ້ນເອງ. ເປີເຊັນເທົ່າໃດ? 0.5. Ca ເດ ເທົ່າໃດ? 0.5 ເຊັ່ນດຽວກັນ ຫານໃຫ້ 100. 0.5 ຄູນ 0.5 ເປັນ 0.25 ແມ່ນບໍ່? ສ່ວນໃຫ້ 100 ອອກເທົ່າໃດ? 0.0025. 2.5 ຄູນ 10 ກຳລັງລົບ 3. ອ້າວ ຄືບໍ່ມີ? ອໍ ເປີເຊັນ ອາຈານໄລ່ຕົວໃດຜິດບໍ່? 0.5 ຄູນ 0.5 ອອກ 0.25 ຫານ 100 ເປັນ 0.00. ໜ້າຈະຊ້ອຍນີ້ແຫຼະ ແຕ່ວ່າເປັນ 0.0025 ເດີພວກຫຼານເດີ ບໍ່ແມ່ນ 0.025. ອັນນີ້ເຂົາເຈົ້າໜ້າຈະໄລ່ຜິດ. ໂອເຄ ຂໍ້ 54 ໄປຂໍ້ຖັດໄປເລີຍ ຂໍ້ທີ 55. ແກັສໄນໂຕຣເຈນຈຳນວນ 10 ເດຊີເອັມ ທີ່ອຸນຫະພູມ 25 ອົງສາເຊ ຄວາມດັນ 760 ມິນລີແມັດປາຫຼອດ. ແກັສຊະນິດນີ້ມີຈຳນວນໂມເລກຸນເທົ່າກັບເທົ່າໃດ? ຮູ້ຫຍັງ? V ແມ່ນບໍ່? V ບໍລິມາດເທົ່າກັບ 10 ເດຊີແມັດ 3 ອຸນຫະພູມ T ເທົ່າ 25 ຄວາມດັນ ອໍ ຄວາມດັນ ດຽວຂໍປ່ຽນເປັນ ATM ເດີ 1 ATM 760 ມິນລີແມັດປາຫຼອດ. ຄວາມຈິງຄືໂຈດຂໍ້ນີ້ຄວນຈະບອກ R ຄ່າຄົງທີ່ຂອງກາດ 0.082 ແມ່ນບໍ່? ຄວາມຈິງຕົວນີ້ຕ້ອງເປັນ ATM ຕໍ່ແກນວິນຕໍ່ໂມນ ແມ່ນບໍ່? ຕໍ່ໂມນຫຼືຕໍ່ແກນວິນນີ້ແຫຼະ. ເຫດຜົນທີ່ເຮົາຕ້ອງປ່ຽນຈາກ 760 ມິນລີແມັດປາຫຼອດ ຄືເຮົາຈະຕ້ອງໃຊ້ R ເທົ່າ 0.082 ຄື R ຄ່າຄົງທີ່ຂອງກາສມີຫຼາຍຄ່າ ແລ້ວແຕ່ຫົວໜ່ວຍຂອງຄວາມດັນ ຫົວໜ່ວຍຂອງຄວາມດັນ ຫົວໜ່ວຍຂອງບໍລິມາດ. ເຊິ່ງໃນນີ້ອາຈານໃຊ້ R ເທົ່າ 0.082 ອາຈານຈຳເປັນທີ່ຈະຕ້ອງໃຊ້ຄວາມດັນທີ່ມີຫົວໜ່ວຍເປັນ ATM ເພາະວ່າອາຈານຈື່ R ຄ່າອື່ນບໍ່ໄດ້. ໂອເຄ ຖ້າໃຜຈື່ R ຄ່າອື່ນໄດ້ ໝາຍເຖິງ R ຄ່າຄົງທີ່ຂອງກາສທີ່ບໍ່ແມ່ນ 0.082 ພວກຫຼານກໍສາມາດໃຊ້ໄດ້ຕາມນັ້ນເລີຍ. ຖາມຫາຈຳນວນໂມເລກຸນ ແມ່ນບໍ່? ຖາມຫາຈຳນວນໂມເລກຸນກໍຄືຊອກຫາ N ນັ້ນເອງ. ເຊິ່ງໃນນີ້ເຮົາຕ້ອງຮູ້ N 0 N 0 ເທົ່າ 6 6.02 ຄູນ 10^23 ໂມເລກຸນ ແມ່ນບໍ່? ຈາກສູດຕົວໃດ? PV ເທົ່າ nRT. ສຸດທ້າຍແລ້ວເຮົາບໍ່ໄດ້ຊອກຈຳນວນໂມນ, ເຮົາຕ້ອງການຊອກຫຍັງ? ຊອກຫາຈຳນວນໂມເລກຸນ, ເຮົາຈຶ່ງແປງສູດມາເປັນ PV ເທົ່າ N ສ່ວນ N0 ແລ້ວຄູນດ້ວຍ RT. ດັ່ງນັ້ນ ເມື່ອເຮົາຕ້ອງການຮູ້ N ມັນກໍຈະເປັນເທົ່າໃດ? N ເທົ່າ PV ຄູນໃຫ້ N0 ແລ້ວສ່ວນໃຫ້ RT. P ເທົ່າເທົ່າໃດ? 1. V ເທົ່າເທົ່າໃດ? 10. N0 ເທົ່າເທົ່າໃດ? 6.02 ຄູນ 10^23. R ເດ 0.082. T ເດ 298 ແມ່ນບໍ່? ເຮົາມີພຽງແຕ່ຫານເລກຕໍ່ໄປນີ້ 10 ຄູນ 6.02 ກໍເປັນ 60.2 ຄູນ 10^23 ເນາະ. ໄປຄູນບາດນີ້ ມັນຕ້ອງເປັນ 298 ຄູນດ້ວຍ 0.082 ແມ່ນບໍ່? ຄຳຕອບຄື 24.436. ດັ່ງນັ້ນ ເຮົາກໍຈະເອົາ 60.2 ຫານ 24.436 ຄຳຕອບກໍຈະເປັນ 2.46 ຄູນ 10^23 ໂມເລກຸນນັ້ນເອງ ແມ່ນບໍ່? 2.46 ຄູນ 10^23 ໂມເລກຸນ. ຊ້ອຍໃດຖືກ? 2.46 ຄູນ 10^23 ໂມເລກຸນ. ຊ້ອຍ D ນັ້ນເອງ ແມ່ນບໍ່? ດຽວເຮົາໄປເບິ່ງຂໍ້ຖັດໄປ ຂໍ້ທີ 56. ຄຳຖາມຂໍ້ 56 ຖາມວ່າ ຈົ່ງຊອກຫາຄວາມເຂັ້ມຂຸ້ນຕໍ່ກິໂລກຣາມ. ຄວາມຈິງຕ້ອງໃສ່ວ່າຕ້ອງຊອກຫາຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມຂອງທາດລະລາຍອາຊິດໂກຣຮິດລິກ ເຊິ່ງປະກອບດ້ວຍອາຊິດໂກຣຮິດລິກ ເນື້ອຂອງອາຊິດໂກຣຮິດລິກ 441 ກຣາມ ລະລາຍໃນນ້ຳ 1,500 ກຣາມ. ໂອເຄ ດຽວເຮົາໄປເບິ່ງ ເຮົາຮູ້ຫຍັງແດ່ຈາກຂໍ້ນີ້? ໜຶ່ງ ເຮົາຮູ້ວ່າ M1 ນັ້ນເທົ່າກັບ 441 ກຣາມ ແລ້ວເຮົາກໍຍັງຮູ້ອີກວ່າມວນສານໂມເລກຸນຂອງອາຊິດໂກຣຮິດລິກນັ້ນເທົ່າ 36.5 ກຣາມຕໍ່ໂມນ ແມ່ນບໍ່? ເຮົາຮູ້ຫຍັງອີກ? M2 ຫຼືມວນສານຂອງຫຍັງ? ມວນສານຂອງນ້ຳທາດຜ່ານລະລາຍເທົ່າກັບ 1,500 ກຣາມ. ຊອກຫາຫຍັງ? ຊອກຫາ M ກໍຄືໂມນຕໍ່ກິໂລກຣາມນັ້ນເອງ. ຈາກສູດໃດ? M ນ້ອຍສ່ວນ M ໃຫຍ່ເທົ່າ M ຄູນ M2 ສ່ວນ 1,000 ແມ່ນບໍ່? ແທນຄ່າໃສ່ເຮົາຈະໄດ້ເທົ່າໃດ? 441 ສ່ວນໃຫ້ 36.5 ເທົ່າກັບ M ຄູນດ້ວຍ M2 1,500 ແມ່ນບໍ່? ສ່ວນໃຫ້ 1,000. ແລ້ວມັນເປັນຈັ່ງໃດ? ໂຈດຂໍ້ນີ້ຕ້ອງເປັນເທົ່າໃດ? 441 ຄູນ 1,000 ແມ່ນບໍ່? ກໍຈະເປັນ 441000 ຫານໃຫ້ 1,500 ຄູນດ້ວຍ 36.5 5475 ມັນຈະເປັນ 4,410 ຫານໃຫ້ 36.5 ຄູນ 15 547 4410 ຫານ 547.5 8.05 ໂມນຕໍ່ກິໂລກຣາມ. ຊ້ອຍ B ຄືຊ້ອຍທີ່ຖືກຕ້ອງທີ່ສຸດໃນນີ້ ແມ່ນບໍ່? ເຮົາໄປຕໍ່ຂໍ້ຖັດໄປ ຂໍ້ 57. ດຽວອາຈານຂໍເອົາຂໍ້ 57 ໄວ້ສຸດທ້າຍກໍແລ້ວກັນ ເພາະວ່າມັນເປັນຂໍ້ທີ່ເອົາຍາວແດ່ໜ້ອຍໜຶ່ງ. ເຮົາໄປເບິ່ງຂໍ້ ນັບມາຈາກຂໍ້ 60 ກັນແລ້ວກັນ ມັນເຫຼືອທັງໝົດສີ່ຂໍ້ ເພາະວ່າມັນມີຮອດຂໍ້ທີ 60. ຂໍ້ງ່າຍທີ່ສຸດໃນນີ້ກໍຄືຂໍ້ 60 ກົດເກນຂອງອາໂວກາໂດແມ່ນກົດເກນໃນຂໍ້ໃດ? ຍັງຈື່ໄດ້ບໍ່? ອາໂວກາໂດເວົ້າວ່າຈັ່ງໃດ? ເມື່ອອຸນຫະພູມ ແລະ ຄວາມດັນຄົງທີ່, ບໍລິມາດຂອງກາສຈະຂຶ້ນກັບຈຳນວນໂມນຂອງກາສ ກໍຄືຊ້ອຍ D ນັ້ນເອງ ແມ່ນບໍ່? ເຮົາໄປເບິ່ງຂໍ້ນັບຖອຍຫຼັງ ຂໍ້ຖັດໄປ ຂໍ້ສາມ ຂໍ້ສຸດທ້າຍ ຂໍ້ 59 ເຂົາເຈົ້າຖາມວ່າ ອາຍຊູນເຟີຈຳນວນ 55 ກຣາມ ຈະມີເທົ່າໃດໂມນ? ແນ່ນອນເຮົາຮູ້ຫຍັງ? M ນ້ອຍເທົ່າກັບ 55 ກຣາມ M ໃຫຍ່ເດ ຮູ້ບໍ່? ຮູ້ບໍ່? 34 ກຣາມຕໍ່ໂມນ ແມ່ນບໍ່? ຊອກຫາໂມນ ຫຼືວ່າຊອກຫາ N ນັ້ນເອງ ແມ່ນບໍ່? ຈາກສູດ N ເທົ່າ M ນ້ອຍສ່ວນ M ໃຫຍ່ ກໍຈະໄດ້ເທົ່າ 55 ກຣາມ ຫານໃຫ້ 34 ກຣາມຕໍ່ໂມນ. ສຸດທ້າຍຄຳຕອບເຮົາຈະໄດ້ເທົ່າໃດ? ລອງຫານເບິ່ງ P2 P2 ນີ້ຕ້ອງຄວາມດັນ V2 V2 ຈະຕ້ອງເທົ່າຫຍັງ? 5 ບວກ 3 ເທົ່າ 8 ລິດໃດ ແມ່ນບໍ່? ເພາະວ່າຫຍັງ? ເຂົາເຈົ້າໄຂແລ້ວແກັສທັງສອງຫັ້ນມັນມາລວມໃສ່ກັນ ດັ່ງນັ້ນບໍລິມາດສຸດທ້າຍກໍຕ້ອງເປັນ 8 ລິດໃດ ຈາກ 5 ກັບ 3 ຫັ້ນລວມໃສ່ກັນ. ເຮົາລອງໄປເບິ່ງ P ຫຍັງ? PA ຫຼືວ່າກາສອາກອນ PA ອາກອນ 2 ເທົ່າກັບ P1 V1 P1 ເທົ່າໃດ? 2 ຄູນ V1 ເທົ່າໃດ? 5 ສ່ວນໃຫ້ 8 2 5 10 ຫານ 8 ອອກ 1.25 ATM ແມ່ນບໍ່? ຕໍ່ໄປໄປຊອກຫາຫຍັງ? P2 ຂອງໄນໂຕຣເຈນເທົ່າກັບເທົ່າໃດ? P1 V1 ກໍຄື 3 ຄູນດ້ວຍ 1 ແລ້ວຫານໃຫ້ 8 ເທົ່າກັບເທົ່າໃດ? 0.375 ATM. ເນື່ອງຈາກວ່າກາສນີ້ເປັນການປະສົມກາສ ບໍ່ໄດ້ແມ່ນການເກີດປະຕິກິລິຍາ. ກາສປະສົມສອງອັນນີ້ລວມໃສ່ກັນແລ້ວເປັນເນື້ອດຽວ ໂດຍທີ່ບໍ່ເກີດປະຕິກິລິຍາ. ດັ່ງນັ້ນມັນຈຶ່ງເປັນຫຍັງ? ເປັນການລວມແກັສ. ດັ່ງນັ້ນ P ລວມຈະເທົ່າ P ອາກອນບວກໃຫ້ P ໄນໂຕຣເຈນເທົ່າເທົ່າໃດ? 1.25 ບວກໃຫ້ 0.375 ແມ່ນບໍ່? ດັ່ງນັ້ນຄຳຕອບໃນຊ້ອຍນີ້ຈຶ່ງອອກເປັນ 1.625 ATM. ຊ້ອຍໃດຖືກຕ້ອງໃນນີ້? 1.625 ATM ແມ່ນບໍ່? ໂອເຄ ດຽວເຮົາໄປເບິ່ງຂໍ້ສຸດທ້າຍ ແລະ ທ້າຍສຸດກັນ. ຂໍ້ສຸດທ້າຍ ແລະ ທ້າຍສຸດຄືຂໍ້ 58. ຄຳຖາມຖາມວ່າ ທາດອາຍໜຶ່ງປະກອບດ້ວຍກາບອນ, ໄຮໂດຣເຈນ ແລະ ອອກຊີເຈນ. ຖ້າສົມທຽບຄວາມໜາແໜ້ນຂອງມັນໃສ່ອາກາດ, ພົບວ່າມັນໜັກ 1.045 ເທົ່າຂອງອາກາດ. ຈົ່ງຊອກຫາສູດໂມເລກຸນຂອງທາດດັ່ງກ່າວ. ຮູ້ວ່າຖ້າເຜົາໄໝ້ທາດດັ່ງກ່າວ 6 ກຣາມ ຈະໄດ້ອາຍຄາບອນໄດອອກໄຊແມ່ນ 8.8 ກຣາມ ແລະ ໄດ້ອາຍນ້ຳແມ່ນ 3.6 ກຣາມ. ເຮົາມາເບິ່ງໂຈດຂໍ້ນີ້ນຳກັນ. ໂຈດຂໍ້ນີ້ຄ່ອນຂ້າງຍາວແດ່ໜ້ອຍໜຶ່ງ ເພາະວ່າມັນເປັນການຊອກຫາສູດໂມເລກຸນຈາກສູດງ່າຍດາຍ ແມ່ນບໍ່? ດັ່ງນັ້ນສິ່ງທີ່ເຮົາຕ້ອງເຮັດຄື ເຮົາຕ້ອງຊອກຫາສູດງ່າຍດາຍກ່ອນ. ໜຶ່ງ ເຮົາຊອກຫາຫຍັງ? ຊອກຫາມວນສານໂມເລກຸນຂອງສູດງ່າຍດາຍ ແມ່ນບໍ່? ຈາກໃສ? ຈາກໃສ? ຈື່ໄດ້ບໍ່? M ເທົ່າ D ຄູນໃຫ້ M ຄື M ງ່າຍດາຍນະ ຕ້ອງໄດ້ຈາກຄວາມໜາແໜ້ນ. ຄວາມໜາແໜ້ນກໍຄືເທົ່າໃດ? 1.045 ເທົ່າຂອງຫຍັງ? ຂອງອາກາດ ກໍຄື 29 ແມ່ນບໍ່? ສຸດທ້າຍເຮົາຈະໄດ້ມວນສານໂມເລກຸນຂອງທາດນີ້ເທົ່າກັບເທົ່າໃດ? ເທົ່າກັບໃດ? 3.30 ແມ່ນບໍ່? 30.30 ຄູນກັນອອກເປັນກຣາມຕໍ່ໂມນ. ແລ້ວຖັດໄປເດ ເຮົາຈະຕ້ອງຊອກຫາຫຍັງ? ຊອກຫາສູດງ່າຍດາຍ, ຊອກຫາສູດງ່າຍດາຍ. ກ່ອນຈະຊອກຫາສູດງ່າຍດາຍ ຕ້ອງຮູ້ຫຍັງກ່ອນ? ຕ້ອງຮູ້ມວນສານຂອງ C H ແລະ O ແມ່ນບໍ່? ເຮົາມາເບິ່ງຢູ່ໃນນີ້ ເຂົາເຈົ້າບອກວ່າ ຊອກຫາຫຍັງ? ເຂົາເຈົ້າເອົາທາດນີ້ເທົ່າໃດ? 6 ກຣາມ ມາຫຍັງ? ມາເຜົາໄໝ້ຈະໄດ້ ກາບອນດີອອກຊິດ CO2 ເທົ່າໃດເກາະ? 8.8 ກຣາມ ແມ່ນບໍ່? ກາບອນດີອອກຊິດ 44 ກຣາມນີ້ນະ ຈະມີ C ຢູ່ 12 ກຣາມ. ແລ້ວຖ້າກາບອນດີອອກຊິດ 8.8 ກຣາມເດ ຈະມີກາບອນຢູ່ເທົ່າໃດ? ກໍຈະມີກາບອນຢູ່ເທົ່າໃດ? 8.8 ຄູນ 12 ຫານໃຫ້ 44 ກໍຈະເທົ່າໃດ? 2.4 ກຣາມນັ້ນເອງ. ອັນນີ້ຄືກາບອນ. ຖັດໄປ ເຂົາເຈົ້າບອກວ່າເອົາທາດນີ້ 6 ກຣາມຫັ້ນໄປເຜົາໄໝ້ໄດ້ຫຍັງ? ໄດ້ອາຍນ້ຳ, ໄດ້ອາຍນ້ຳເທົ່າໃດ? 3.6 ກຣາມ ແມ່ນບໍ່? ໃນນ້ຳ 18 ກຣາມ ຈະມີຮີໂດຣເຊນເທົ່າ 2 ກຣາມ. ແລ້ວຖ້າໃນນ້ຳ 3.6 ກຣາມເດ ມັນຈະມີຮີໂດຣເຊນນີ້ເທົ່າໃດ? ກໍຕ້ອງແມ່ນ 3.6 ຄູນ 2 ຫານໃຫ້ 18 ອອກເທົ່າໃດ? 0.4 ກຣາມ ແມ່ນບໍ່? ອັນນີ້ຄືມວນສານຂອງຫຍັງ? ມວນສານຂອງອົກຊີເຈນ ເອີຍ ມວນສານຂອງຮີໂດຣເຊນ. ຖັດໄປເຮົາຈະຊອກມວນສານຂອງຫຍັງ? ອາຈານຂໍຊອກມວນສານຂອງອົກຊີເຈນຢູ່ນີ້ເດີ. ຊອກຫາ MO ຈາກ M ລວມລົບໃຫ້ ອາຈານຕ້ອງຂຽນ MO ແມ່ນບໍ່? ເທົ່າ M ລວມລົບໃຫ້ M ຫຍັງ? MC ບວກ MH ກໍຈະເປັນເທົ່າໃດ? ເຂົາເຈົ້າບອກວ່າເອົາມາທັງໝົດແມ່ນ 6 ກຣາມ ແມ່ນບໍ່? ເທົ່າກັບ 6 ກຣາມ ລົບໃຫ້ 2.4 2.4 ບວກ 0.4 ກໍຈະເປັນ 2.8 ແມ່ນບໍ່? ສຸດທ້າຍ 6 ລົບ 2.8 ຈະອອກເທົ່າໃດ? 3.2 ກຣາມ ແມ່ນບໍ່? ອັນນີ້ຂອງອົກຊີເຈນ. ເຮົາຮູ້ແລ້ວວ່າມວນສານຂອງກາບອນ, ມວນສານຂອງອົກຊີເຈນ ແລະ ມວນສານຂອງຮີໂດຣເຈນເທົ່າໃດ. ຕໍ່ໄປເຮົາຈະໄປຊອກຫາຫຍັງ? ຊອກຫາສູດງ່າຍດາຍນັ້ນແຫຼະ ແມ່ນບໍ່? ຊອກຫາສູດງ່າຍດາຍ. ການຊອກຫາສູດງ່າຍດາຍຄືເຮົາຈະຕ້ອງຊອກຫາອັດຕາສ່ວນຂອງຫຍັງ? ອັດຕາສ່ວນຈຳນວນອະຕອມທີ່ນ້ອຍທີ່ສຸດ ແມ່ນບໍ່? ກໍຄື C ຕໍ່ H ຕໍ່ O. ມວນສານຂອງກາບອນເທົ່າໃດເມື່ອກີ້? 2.4 ກຣາມ ຫານໃຫ້ມວນສານໂມເລກຸນຂອງກາບອນຄື 12 ແມ່ນບໍ່? ແລະ ມວນສານຂອງຮີໂດຣເຈນຄື 0.4 ກຣາມ ຫານໃຫ້ 1. ມວນສານຂອງອົກຊີເຈນຄື 3.2 ກຣາມ ຫານໃຫ້ເທົ່າໃດ? 16 ແມ່ນບໍ່? ສຸດທ້າຍເຮົາຈະໄດ້ເປັນຕົວເລກອອກມາເປັນເທົ່າໃດ? 2.4 ຫານ 12 0.2 ອັນນີ້ກໍຈະເປັນ 0.4 ແມ່ນບໍ່? ເພາະວ່າ 0.4 ຫານ 1 3.2 ຫານ 16 ອອກ 0.212 ແລ້ວເຮົາກໍຈະເອົາມາຫານໃຫ້ເລກທີ່ນ້ອຍທີ່ສຸດຢູ່ໃນນີ້ ນັ້ນກໍຄື 0.2 ນັ້ນເອງ ແມ່ນບໍ່? ສຸດທ້າຍເຮົາຈະໄດ້ອັດຕາສ່ວນເປັນ 1 ຕໍ່ 2 ຕໍ່ 1 ນັ້ນເອງ. ຄວາມຈິງອັນນີ້ເປັນ 1 ປາຍໜ້ອຍໜຶ່ງ ແມ່ນບໍ່? ບາດນີ້ສູດງ່າຍດາຍເປັນແນວໃດ? ສູດງ່າຍດາຍເທົ່າກັບ CH2O CH2O. ບາດນີ້ເຮົາຈະຕ້ອງໄປຊອກຫາສູດໂມເລກຸນ ແມ່ນບໍ່? ສູດໂມເລກຸນໄດ້ຈາກໃສ? ໄດ້ຈາກການເອົາຈຳນວນເທົ່າ ກໍຄື N ຫັ້ນ ຄູນໃຫ້ສູດງ່າຍດາຍ. ດັ່ງນັ້ນ ເຮົາຈຳເປັນທີ່ຈະຕ້ອງຊອກຫາ N ກ່ອນ. N ໄດ້ຈາກໃສ? ໄດ້ຈາກຫຍັງ? M ຂອງສູດໂມເລກຸນ ເທົ່າກັບ M ຂອງສູດງ່າຍດາຍ ແລ້ວຫ້ອຍ N. ສູດງ່າຍດາຍກໍຄືເອົານີ້ແຫຼະ ເອົາສູດທີ່ເຮົາໄດ້ນີ້ມາໄລ່ເຊິ່ງມວນສານຂອງຫຍັງ? ມວນສານຂອງສູດໂມເລກຸນເຮົາໄດ້ແລ້ວ ເຮົາໄລ່ຢູ່ເທິງ ເຂົາເຈົ້າບອກວ່າມັນໜັກ 1.045 ເທົ່າຂອງອາກາດ ເຮົາໄລ່ອອກມາໄດ້ເທົ່າໃດ? 3.3 ແມ່ນບໍ່? ບາດນີ້ເອົາມາໄລ່ C ກໍຄື 12 ໄລ່ຈາກນີ້ເດີ ໄລ່ຈາກໂຕນີ້ ສູດງ່າຍດາຍໂຕນີ້ 12 ແມ່ນບໍ່? ບວກໃຫ້ 2 ບວກໃຫ້ 16 ຫ້ອຍ N. N ໂຕນີ້ N ໂຕທີ່ເຮົາຈະໃຊ້ຄູນນີ້ນະ ໄດ້ຈາກ 30.3 ຫານໃຫ້ 30 ເທົ່າເທົ່າໃດ? 1.01 ກໍຈະທຽບເທົ່າກັບ 1. ດັ່ງນັ້ນ ເຮົາສາມາດບອກໄດ້ວ່າ ສູດໂມເລກຸນນີ້ນະ ເປັນ 1 ເທົ່າຂອງສູດງ່າຍດາຍ ຫຼືເວົ້າງ່າຍໆວ່າ ສູດໂມເລກຸນເທົ່າກັບສູດງ່າຍດາຍນັ້ນເອງ ແມ່ນບໍ່? ເທົ່າກັບ CH2O. ໂອເຄ ດັ່ງນັ້ນ ຄຳຕອບຄວນຈະເປັນຂໍ້ໃດດີ? C ຊ້ອຍ D ນັ້ນເອງ ແມ່ນບໍ່? ໂອເຄ ຮູ້ສຶກວ່າໃນນີ້ມັນມີທັງໝົດ 17 ຂໍ້ ແລະແລ້ວການແກ້ໂຈດ ມວສ ປີ 2020 2021 ກໍເບິດພຽງເທົ່ານີ້. ເອົາໄວ້ພໍ້ກັນຄລິບໜ້າ ສົກຮຽນ 2021 2022. ສຳລັບມື້ນີ້ ບາຍບາຍທຸກຄົນ.